ວຽກງານສາທາລະນະສຸກນີ້ແມ່ນວ່າ ການປິ່ນປົວສຸຂະພາບຍັງບໍ່ທັນເປັນທີ່ເພິ່ງພໍໃຈຂອງປະຊາຊົນເທື່ອ, ເປັນຕົ້ນການສະໜອງຢາ, ອຸປະກອນການແພດຍັງມີບັນຫາຫຼາຍ. ເຫັນຄວນສະໜອງງົບປະມານເຂົ້າໃນກອງທຶນປະກັນສຸຂະພາບທີ່ຕິດໜີ້, ຍັງຕິດໜີ້ສູງ. ການແກ້ໄຂເອົາແພດອາສາເປັນພະລາກອນ, ສະເໜີລັດຖະບານຄົ້ນຄວ້າການເກັບພາສີນຳເຂົ້າເຄື່ອງດື່ມທີ່ມີທາດເຫຼົ້ານີ້. ແລະ ນອກຈາກນັ້ນ ຂ້າພະເຈົ້າເອງສະເໜີໃຫ້ລັດຖະບານຄົ້ນຄວ້າເບິ່ງ, ເຮົາມີໂຮງງານຜະລິດຢາ ຊຶ່ງກໍບໍ່ຢາກໃຫ້ນຳເຂົ້າຫຼາຍຢານີ້ ແລະ ຢາລາວກໍຢາດີເດ້ ບໍ່ແມ່ນທຳມະດາເດ້. ປັດຈຸບັນຕ້ອງການມີນະໂຍບາຍພາສີອາກອນຈັກໜ່ອຍເຂົາເຈົ້າ ເພາະວ່າເຂົາກໍຈົ່ມຫຼາຍເດ້. ມື້ນັ້ນພົບລັດຖະມົນຕີກະຊວງສາທາຜູ້ໃໝ່ ເພິ່ນກໍວ່າ ໂອ້ ຍາກຫຼາຍນີ້ ເຂົາຢາກຍົກສະມັດຕະພາບການຜະລິດ ທຶນບໍ່ມີ. ສະນັ້ນກໍຂໍໃຫ້ເປັນບຸລິມະສິດຊະ, ປັບປຸງລັດວິສາຫະກິດເຮົາຕື່ມອີກ. ອັນນີ້ຂໍລັດຖະບານໄດ້ຄົ້ນຄວ້າຕື່ມຕົວນີ້.